ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ຜູ້ທີ່ເຂົ້າມາເບິ່ງຄລິບສາວເກດເນາະ. ມື້ນີ້ສາວເກດຊິມາຫໍ່ຂະໜົມ ມື້ນີ້ນະ ເຮັດຂະໜົມມົກ ຄຶດຢາກຂະໜົມມົກພີ່ນ້ອງ. ແດດໆ ບ່ອນຖ່າຍຄລິບກໍທາງຫຼັງນີ້ແດດສ່ອງເຂົ້າມາ. ໃສ່ຂະໜົມກໍເອົາໝາກພ້າວເຮັດ ຂົ້ວໃສ່ນ້ຳຕານຄັກແນ່ ເຫຼືອງໆ. ອັນ ຊື້ເອົາແປ້ງກໍຈັ່ງໄວເນາະ ຄຶດຢາກລອບແລງມື້ນີ້ນະ. ໝາກພ້າວກໍໄດ້ໜ່ວຍບໍ່ໃຫຍ່ ໝາກພ້າວໜ່ວຍນ້ອຍໆໜຶ່ງ ຈັກໃສ່ຊິພໍຈັກຫຍັງ. ໃຈເພິ່ນກໍຂົ້ວໃສ່ນ້ຳຕານຈົນວ່າແຂງ. ໜ່ວຍນ້ອຍໜ່ວຍໃຫຍ່ແປ້ງກະ ໜ່ວຍນ້ອຍເຮົາກໍໃສ່ໜ້ອຍ. ເອົາມືສົດໆເຮັດໂລດໄດ໋ ສາວເກດກໍຂອງແນວອັນ ເຮັດກິນເອງໃນຄົວເຮືອນເນາະ ບໍ່ມີໃຜກິນນຳ ສອງຄົນເທົ່ານີ້. ໃບຕອງກໍເຫຼືອຕັ້ງແຕ່ມື້ຫໍ່ເຂົ້າຕົ້ມມື້ບຸນພຸ້ນພີ່ນ້ອງ ເອົາເຂົ້າຕູ້ເຢັນໄວ້. ຄຶດຢາກຂະໜົມແລ້ວກໍເອົາມາຫໍ່ຂະໜົມຕໍ່ອີກ. ໃບຕອງນະ ຍາມນີ້ຢາກອຶດແດ່ ເພາະວ່າອັນລົມແຮງ ລົມພັດໃບຕອງສອຍເບິດ. ຫໍ່ໄປເລື້ອຍໆ. ຂ້າງໝໍ້ ອັນ ໝໍ້ກະພົດແຫຼະ ຫໍ່ຍັງບໍ່ໄດ້ແລ້ວຢູ່. ປິດບ່ວງຂະໜາດເລີຍ. ຫໍ່ຄືກັນຢູ່ບໍ່ພີ່ນ້ອງ? ໃຜຢູ່ທາງໃດກໍຄອມເມັນບອກສາວເກດແດ່ເດີ. ຫໍ່ຄືກັນຢູ່ບໍ່ ຫໍ່ຂະໜົມນີ້? ມາຫໍ່ບາດນີ້ ຫໍ່ງາມຢູ່ບໍ່ເດ້? ໃສ່ ຕັດໄປ. ຂະໜົມ ຂະໜົມສີມື ສີມືລ້ວນໆ. ຫ່ຽວຄັກປານຫຍັງໃບຕອງ. ມັນກໍພົດຈົນນ້ຳຊິບົກກະ ໜ້ອຍໜຶ່ງ ພໍດີໜ່ວຍລະຄຳ. ແນວໃດກໍຢ່າ ແລ້ວກໍຫໍ່ ໄປກິນ ລົງມາລົງຫຼັງເລີຍ. ຄັນກ້ອນໃຫຍ່ກໍໃສ່ຫຼາຍໆແດ່ ແຜ່ອອກບາງໆ ເອົາອອກອີກ. ນີ້ຫໍ່ແລ້ວເລີຍ ໄດ້ບໍ່ຫຼາຍ ເກືອບເຄິ່ງຫວດ ໄປໜຶ້ງບັດນີ້. ໝໍ້ກໍພົດແຕ່ເຫິງລະ ຖ້າລຸ້ນ ຖ້າຊີມນຳກັນເນາະພີ່ນ້ອງເນາະ ວ່າເພິ່ນສຸກ. ສຸກແລ້ວພີ່ນ້ອງເອີຍ ກຳລັງແກະໃຫ້ເພິ່ນເຢັນຢູ່ ພໍດີ ເອົາລະຄຳລະຄຳ ບໍ່ເອົາມືດີ ຮ້ອນ ພໍດີເລີຍ. ຊີມບໍ່ ຊີມບໍ່ພີ່ໆ ອັນນີ້ຄືອັນຫຍັງເກາະ ຂະໜົມມົກ ເວົ້າກໍບໍ່ເປັນ ໂອ້ຍ ງາມໆເລີຍ. ເອົາເດີ ເອົາເດີ ໃຜຊິກິນເດີ. ເອົາຂະໜົມມົກມາຝາກມື້ນີ້ ຫວານບໍ່? ມາໃຫ້ເບິ່ງແດ່ ມາ ມາ ນີ້ໆ ດຽວມາເຊິ່ງ ນີ້ໆໆ ທຸກຄົນ ໜ້າຕາຂອງເພິ່ນ ແດງຈອມຄ້ອມເລີຍ ຫວານໆ ໂອເຄ. ໜຽວ ເອົາໄວ້ເພິ່ນເຢັນສາກ່ອນ ເຫັນວ່າຄຳດຽວ ເຫັນວ່າຮ້ອນໂພດດອກ ກິນບໍ່ໄດ້ດອກ ມັນຮ້ອນ. ຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ ພົບພໍ້ກັນໃໝ່ຄລິບໜ້າເນາະ. ຂອບບຸນຂອບຄຸນຜູ້ທີ່ເຂົ້າມາເບິ່ງຄລິບເດີຈ້າ. ຂໍຈົບໄວ້ສ່ຳນີ້ກ່ອນ ສະບາຍດີ.